ກໍສະບາຍດີເນາະທຸກຄົນເນາະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງເພັດດາວວົງສີຫາລາດເນາະ. ມື້ນີ້ເຮົາຊິມາພາທຸກຄົນມາເບິ່ງການດຳນາເນາະ. ເຮົາດຳນາມື້ທຳອິດມື້ນີ້ ເຊິ່ງຕອນດຳຕອນເຊົ້ານີ້ບໍ່ໄດ້ຖ່າຍ ຍ້ອນວ່າຝົນຕົກ ຝົນຕົກເຮົາບໍ່ໄດ້ຖ່າຍເນາະ. ເຮົາຊິພາທຸກຄົນໄປເບິ່ງຕຶກແຮ່ກ່ອນດຽວນີ້ຮະ. ໄດ້ບໍ່ອຶ່ງ? ຢ່າປາກບໍ່? ເຂົາບອກວ່າຢ່າປາກ. ນີ້ເນາະ ນາເຮົາມັນກໍເປັນນາບໍ່ມີນ້ຳ ຝົນບໍ່ຕົກແດ່ ກໍເລີຍດູດນ້ຳໃສ່ ດູດນ້ຳຂຶ້ນມາໃສ່ ນ້ຳໜອງສາ ດູດນ້ຳໜອງສາ ແລ້ວກໍເຫັນປາເຂົາກໍຊອບຂວ້າງແຫຢູ່ນີ້. ຮະ? ຮະ? ນີ້ເນາະ ບັກອ້ວນໆນີ້ ມັນຊື່ບັກເຕັງເກນີ້. ເຕັ້ນເບິ່ງດູຫະ ເຕັ້ນເບິ່ງດູຫະ ເຕັງເກດູຫະ. ນາເຮົາກໍເປັນນາຕີນບ້ານ ຖ້າແນມເຂົ້າໄປກໍຈະເຫັນບ້ານເຮືອນ. ໃສ່ໄຮ່ນັ້ນແລ້ວບໍ່ນ້ຳນີ້ຮະ? ເອີ ບໍ່ຄັກຈັກກ່ອນນະ. ເອີ ພັກກ່ອນແລ້ວ ພໍປາເພິ່ນຢູ່ເຈພຸ້ນປາ. ໄປຄັນທ່ຽວໄປທ່ຽວມາ. ປາຂາວກໍບໍ່ອອກມາເລີຍ. ເອີ ທັງຕຶກເບັດ ທັງຕຶກແຮ່. ເດັງເກ ເດັງເກ. ນີ້ເນາະ ເຂົາຈອບປາ. ໂຕກິນເຂົ້າກັບຫຍັງຄືຕຸ້ຍແທ້? ຮະ? ຮະ? ຢາ. ຢາບໍ? ເອີ. ຢາຫຍັງ? ຢາທຳບີເຊ. ແຕກ. ໂອ້ ໃຫຍ່ເທົ່ານີ້ກໍບໍ່ໄດ້. ບັກເຕັງເກມຶງເອີຍ ບັກຕົ້ນພ້າວ. ໄປກ່ອນ. ນີ້ເນາະ ຝົນຫາກະເຊົາ ຝົນເຊົາແລ້ວກະແດດເລີຍໄດ໋ ນ້ຳນາແຫ້ງບໍ່ມີ. ເຊົ້ານີ້ດຳໄດ້ສອງໄຮ່. ໄຮ່ກໍບໍ່ໄດ້ໃຫຍ່ດອກ ໄຮ່ນ້ອຍ ແຕ່ເປັນນາຄັນໄດອີກ ນ້ຳກໍບໍ່ຢາກຢູ່. ຫອຍແດງກໍຫຼາຍ ດຳໄປນຳ ເກັບຫອຍແດງໄປນຳ. ເຕັມຢູ່ຫອຍແດງກະ ຖ້າບໍ່ເກັບມັນຊິກິນ. ນີ້ເຮົາກໍໄດ້ດູດນ້ຳມາໃສ່ເອົາ. ນ້ຳມັນກໍແພງພີ່ນ້ອງເອີຍ ໄດ້ດູດນ້ຳ ນ້ຳມັນກໍລິດລະ 25 26 ພັນ. ອັນນີ້ດູດມື້ໜຶ່ງໝົດຢູ່ປະມານ 2 ເຖິງ 3 ລິດມື້ໜຶ່ງ ມັນກໍຈະໄດ້ນາຢູ່ປະມານ ໜຶ່ງ ສອງ ສາມ ສີ່ ສີ່ໄຮ່ເນາະ ເພາະວ່ານ້ຳບໍ່ຢູ່ ດູດໄຮ່ນາເຕັມເນາະ. ກຳລັງລຸກກ້າ. ແລ້ວກໍລົງມື້ແລກ ລົງມືມື້ແລກ ມື້ທຳອິດ. ຕາກ້າກໍໄດ້ດູດນ້ຳໃສ່ເອົາໄດ໋ ຖ້າຝົນຕົກໃສ່ມັນບໍ່ມີນ້ຳແລ້ວມັນລົກຍາກ. ກ້າກະບ່ອນງາມບ່ອນຂີ້ລ້າຍ ລົກຍາກວະ. ຍາກ ເຕະຍາກ. ລະວັງເດີ ມັນຂຶ້ນມານຳນ້ຳ ມັນມີໄດ໋. ພໍຮອດລະດູການທຳນາເນາະ ແຕ່ລະຄົນກໍຈະຮູ້ໜ້າທີ່ຂອງໃຜຂອງລາວເນາະ. ເຊັ່ນ ຄອບຄົວຂ້ອຍກະແບບຜູ້ໜຶ່ງໄຖນາ ຜູ້ໜຶ່ງກະຂຸດແຈນາ ສ່ວນແມ່ຍິງກະຫຼົກກ້າ ຕຽມໄປດຳແມ່ນຫັ້ນນະ. ຈະຮູ້ໜ້າທີ່ຂອງໃຜຂອງມັນເນາະ ເພາະວ່າເຮົາເປັນຊາວນາຕັ້ງແຕ່ກຳເນີດວ່າລະກະ ເຮົາກໍເລີຍຮູ້ ແລະ ເຂົ້າໃຈຂໍ້ນີ້ດີ. ອ້າວ ເດັກນ້ອຍສອງໂຕນີ້ກໍໄດ້ແລ້ວເນາະ ປາໂຕໜຶ່ງ. ມັນຖືກສອງເທື່ອ ບໍ່ຄືຍັງບໍ່ເຫັນລະ. ໄດ້ຈັກໂຕລະ? ໄດ້ສີ່ໂຕ. ໂຕນ້ອຍຄູ່ສາມ. ແມ່ນບໍ່? ຜົນງານສີ່ໂຕບໍ່? ຢູ່ໃນແທ່ງຕາ ຕາກ້ອງຫັ້ນນະນີ້. ໃຫຍ່ສຸດ. ເປັນບໍ່ປົດປາຫະ? ເປັນ. ຢ່າມາປົດ ລະວັງມັນປັກມືໄດ໋. ແກ້ວແລ້ວບໍ່? ແນວນັ້ນລະເປັນຫະ. ຢ່າຈັບແນວນັ້ນ ມັນຕີງ ມັນຊິ ເດ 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 ເດ. ອັນນີ້ໃສ່ຕາກ້ອງ. ໄອ້ ມາຊິຈັບໃຫ້. ເອົາ ຖ່າຍ ຈັບດີໆໄດ໋. ຖ່າຍເຫັນກູໄດ໋ ຢ່າບໍ່ໄດ້ຖ່າຍໄປແລ້ວຫົວຂາດນະ. ເອີຍ ຈີເຈ ປ່ອຍສາຍອອກອີກບໍ່? ໂອ້ຍ ຢ່າດຶງເຄັ່ງເລີຍນະ. ສາຍມັນປ່ອຍເຈົ້າເນາະ. ເອີຍ ຕາຍແລ້ວ. ແປງແລ້ວເນາະ. ບໍ່ ຂີ້ເດືອນຍ່ອຍ ຕົວຍ່ອຍຢູ່ແປງໃໝ່. ໄມ່ ເອົາແປງ ແປງ ແປງ ແປງ. ອ້າວ ເຮັດສອງເກືອ. ປາກໍຂຶ້ນຢູ່ບໍ່? ປາໃນກໍຂຶ້ນຢູ່ບໍ່? ປາໃນຄຳຂຶ້ນຢູ່ບໍ່? ມັນຢູ່ໃນປ່າ. ໂອ້ ໝານເນາະມື້ອື່ນ. ມັນໄປເບິດລະ ມັນຊັດພໍດີເບິດລະ. ນັ້ນນະ ໜ້າຕາດີ ມີໜ້າເຮັດໃສ່ເບັດໝານ. ໄປກະ ເຈົ້າແກ່ງທີ່ດິນອັນນີ້ລະລົງ. ໄປການກະເກັ່ງ. ອໍ ຈັກຢູ່ນ້ຳເຮົາກະທຳງານທັງວັນ ແຕັກໆໆໆຢູ່ນີ້. ໄປຂຸດແຈນາຕໍ່ກ່ອນ. ນັ້ນແບເນາະທ່ານຜູ້ຊົມ ການເຮັດນາຕີນບ້ານນີ້ກະບໍ່ແມ່ນວ່າຊິມີແຕ່ອັນຂໍ້ດີສະເໝີໄປເດ້ທ່ານຜູ້ຊົມເອີຍ ມັນກໍມີທັງຂໍ້ດີ ແລະ ຂໍ້ເສຍ. ຂໍ້ດີກໍຄືເຮົາບໍ່ໄດ້ໄປນາໄກເນາະ ເຮົາໄດ້ເບິ່ງແຍງຮັກສາມັນຢ່າງເຕັມທີ່ ເພາະວ່າເຮົາຢູ່ໃກ້ຢູ່ກັບມັນເດ້ຊະ. ແລະ ຂໍ້ເສຍ ຂໍ້ເສຍກໍຄື ນີ້ເນາະ ສັດລ້ຽງຂອງພີ່ນ້ອງເນາະ ຂອງເຮືອນໃກ້ຄຽງ ພີ່ນ້ອງເຮືອນໃກ້ຄຽງ ຫຼືວ່າຂອງເຮົາເອງ ບໍ່ວ່າຈະເປັນແບ້ ງົວ ຄວາຍ ຫຼືວ່າໝູ ໝາ ກາ ໄກ່ຫັ້ນນະ ເຮົາກໍຕ້ອງໄດ້ທຳໃຈຂໍ້ນີ້ເນາະ ເຮົາກໍຕ້ອງຍອມຮັບເນາະ ໄດ້ໄລ່ເອົາ. ຖ້າເຮົາຊິໄປເຮັດໃສ່ມັນ ບໍ່ ຫຼືວ່າໄປຂ້າໄປຕີມັນ ມັນກະບໍ່ໄດ້ເນາະ ມັນກະຜິດເພິ່ນເນາະ ເພາະວ່ານາເຮົາຢູ່ໜ້າຕີນບ້ານນີ້ ເຮົາຕ້ອງໄດ້ຍອມຮັບເນາະ. ຕອນນີ້ເຮົາກໍມາເບິ່ງສາມຄົນນີ້ຕຶກເບັດ ໝານຢູ່ບໍ່? ໄດ້ບໍ່? ໄດ້ຈັກໂຕ? ໂອ້ ໄດ້ຢູ່ໄດ໋. ປາເບັດບໍ່ນີ້ຫະ? ແມ່ນ. ແມ່ນບໍ່? ແມ່ນ. ບໍ່ແມ່ນຂອງແຫ່ພ້ອມບໍ່? ຂອງແຫ່ ຂອງແຫ່ໂຕໜຶ່ງ. ປາເບັດຈັກໂຕ? ປາເບັດໂຕນີ້ ຂອງແຫ່ໂຕດຽວ. ໂອ້ ໝານຢູ່ໃດ໋. ແລ້ວບໍ່ແລງນີ້? ແລ້ວແລງເວາະ? ບໍ່ຮູ້. ເຮັດແນວໃດຮູ້ວ່າປາກິນເບັດ? ເອົາງູ ເອົາເລີຍ ເອົາເລີຍ. ເມື່ອຍລະນີ້. ເອົາໄໝ? ປ້ອນໄໝ? ປ້ອນໃຫ້ທ່ານຜູ້ຊົມເບິ່ງໄດ້ໄໝ? ປ້ອນແດ່ນະ. ອໍ ອໍ ນ້ຳກໍຮົ່ວຢູ່ເນາະ ເນາະ. ມັນບໍ່ຕອດແລ້ວ ຄ່ຳປານນີ້ແລ້ວ. ເອີຍ ປິດຄລິບໃຫ້ແດ່ກູວ່າ ປິດຄລິບໃຫ້ແດ່ ປິດຄລິບໃຫ້ແດ່. ເອົາ ອ້າວ ຄລິບນີ້ກໍຈົບລົງພຽງເທົ່ານີ້ເນາະ. ຂອບໃຈທີ່ຮັບຊົມຄລິບຂອງພວກເຮົາ. ຢ່າລືມກົດໄລ ກົດໄລ ກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປ. ຢ່າລືມກົດກະດິ່ງແຈ້ງເຕືອນ. ເອົາດູ ຍົກດູ. ສາທຸ. ບໍ່ແມ່ນປຽກແລ້ວບໍ່ ຈັກຫາ.